າຍດີເພື່ອນໆ ຈາກອາລີຟາມເນາະເຈົ້າເນາະ. ອັນນີ້ແມ່ນ 528 ໜ່ວຍ ເກຣດເອ ເຕັມສະເປັກເຈົ້າເນາະ ຝາກລົງໄປທາງພາກໃຕ້ເຈົ້າ. ອາລີຟາມຝາກໄດ້ທຸກແຂວງເລີຍເຈົ້າເດີ ພາກໃຕ້ ພາກເໜືອ ພາກກາງເຈົ້າ ຝາກໄດ້ໝົດເຈົ້າເນາະ. ວ່າແຕ່ມີຂົນສົ່ງແມ່ນຝາກໄປໄດ້ໝົດເຈົ້າ. ເຄື່ອງຝາກປະຈຳເຈົ້າ ບໍ່ຄ່ອຍມີບັນຫາຫຍັງເຈົ້າ ບໍ່ມີບັນຫາເຈົ້າເນາະ ທຸກຢ່າງໂອເຄໝົດເຈົ້າ. ສຳລັບອັນນັ້ນຕູ້ຟັກໄຂ່ໂຕນີ້ເປັນເກຣດເອ ເຕັມສະເປັກເດີເຈົ້າເດີ ຖັງຄົນໝອກສອງອັນ ພັດລົມຮາຕາລີສອງໜ່ວຍເຈົ້າ. ໂຄງປີກໄຂ່ເປັນໂລ ເສົາປີກເປັນໂລເຈົ້າເນາະ ເຮົາບໍ່ໄດ້ໃສ່ອັນນັ້ນເຫຼັກເນາະເຈົ້າເນາະ. ສະນັ້ນແໜ້ນໜາທົນທານແນ່ນອນເຈົ້າ ໃຊ້ງານໄດ້ຫຼາຍປີ. ອາລີຟາມໃຊ້ປັດຈຸບັນນີ້ແມ່ນ 352 ໜ່ວຍ 1000 ໜ່ວຍກໍມີ ກໍຍັງໃຊ້ຢູ່ເຈົ້າເນາະ. ປັດຈຸບັນນີ້ກໍໃກ້ຊິຮອດ 10 ປີແລ້ວເຈົ້າເນາະ ກໍຖືວ່າໂອເຄຢູ່ໄດ໋ເຈົ້າເນາະ. ສຳລັບຕູ້ຟັກໄຂ່ມັນກໍຄ້າຍຄືກັນກັບອັນນັ້ນ ເຄື່ອງທົ່ວໄປນີ້ແຫຼະເຈົ້າ ຄ້າຍໆຄືລົດເນາະເຈົ້າເນາະ. ມັນກໍມີອາໄຫຼ່ບາງໂຕ ເຮົາໃຊ້ດົນໄປກໍມີການຊຸດໂຊມ ກໍປ່ຽນເດີເຈົ້າເດີ ກໍປ່ຽນອາໄຫຼ່ໂຕນັ້ນ ຖ້າແປງໄດ້ເຮົາກໍແປງ ໂຕໃດແປງບໍ່ໄດ້ເຮົາກໍປ່ຽນອອກເຈົ້າເນາະ. ຂອບໃຈຫຼາຍໆທີ່ຕິດຕາມຮັບຊົມເຈົ້າ ຄ້າຍໆຄືກັນກັບ 176 ເດີເຈົ້າ ພຽງແຕ່ວ່າມັນເປັນສອງຊັ້ນ ສອງຖາດ ສອງຊັ້ນເຈົ້າ. ຊັ້ນໜຶ່ງພັດລົມຕໍ່ໜ່ວຍ ຖັງຄົນໝອກໜ່ວຍໜຶ່ງເຈົ້າ ສອງຊັ້ນກໍເປັນສອງໜ່ວຍເຈົ້າ. ຂອບໃຈຫຼາຍໆທີ່ຕິດຕາມຮັບຊົມເຈົ້າ ເບິ່ງຣີວິວຕື່ມໃນໂພສເດີ.